ທັກທາຍສະບາຍດີພໍ່ແມ່ພີ່ນ້ອງ ນີ້ຮັບເບິ່ງສະພາບປ່າເຂດບ້ານເຮົານີ້ເປັນຈັ່ງໃດນີ້ ເຫັນບໍ່? ມີແຕ່ປ່າແບບວ່າທຳມະຊາດກະງາມຢູ່ ແຕ່ວ່າມັນກະບ່ອນຊິທາງຊິເຮັດໄຮ່ ບ່ອນຊິເຮັດນາກໍບໍ່ມີນີ້ ມີແຕ່ວ່າເຮັດໄຮ່ຢ່າງດຽວ ແລ້ວກໍເຮັດສວນມັນ ແລ້ວກໍເປັນຈັ່ງຊີ້ແຫຼະ ເບິ່ງເອົາຫັ້ນ ດິນບໍ່ແມ່ນມັນຊິພຽງຊິຫຍັງ ປ່າດົງຕຶບ ນີ້ເສັ້ນທາງກໍເປັນຈັ່ງຊີ້. ນີ້ກໍເສັ້ນທາງເຂົ້າບ້ານນີ້ ມັນຄຸມັນເຈື່ອນເບິດ ນັ້ນ ເບິ່ງເອົາ ອັນນີ້ກໍເສັ້ນທາງເຂົ້າບ້ານເນາະ ເສັ້ນທາງເຂົ້າບ້ານຂອງເຂົາເຈົ້າ ແຕ່ວ່າກໍສ່ຳແຕ່ລົດຈັກໄປໄດ້ນັ້ນແຫຼະ ລົດໃຫຍ່ກໍບໍ່ຄ່ອຍໄປ ເພາະວ່າເສັ້ນທາງມັນຍາກ. ອັນນີ້ກໍສວນມັນ ແຕ່ວ່າເຮັດບ່ອນໂຄກບ່ອນອີ່ຫຍັງແຫຼະ ນີ້ສວນມັນນີ້ ເຫັນກໍເປັນລານເປັນຫ້ວຍເນາະ ນີ້ແຫຼະ ອັນນີ້ກໍຊິເຂົ້າເຂດບ້ານພຸ້ນແຫຼະ. ອັນນີ້ກໍໄຮ່ເຂົາຖາງປີນີ້ແຫຼະ ນີ້ກໍສວນມັນຢູ່ເທິງນີ້ ແຕ່ວ່າຄວາມລຳບາກຂອງປະຊາຊົນທີ່ວ່າເຮັດຢູ່ເຮັດໄປເນາະ. ຊິພັດທະນາແນວໃດ? ຊິເຮັດສວນມັນຢູ່ໄກກໍຊິເຈຍບໍ່ໄດ້ ໂພນ. ຕາມນີ້ແຫຼະ ເສັ້ນທາງເຂົາກໍບໍ່ຂຶ້ນມາແປງ. ຍາກພີ່ນ້ອງເອີຍ ໝໍນ້ອຍໆຫັ້ນແລ່ນເຈີເດເຈີເດ. ມານີ້ ບາຍບາຍເບິ່ງ ບາຍບາຍ ຫອມແກ້ມເບິ່ງ ຈູບປາກເບິ່ງ ເຮັດແນວໃດ ບາຍບາຍເບິ່ງ ບາຍບາຍ ຍ່າງໄປ ໄປ ໄປ ໄປ.